ສະບາຍດີພີ່ນ້ອງ ສະບາຍດີພີ່ນ້ອງທຸກຄົນ ໂດຍສະເພາະຊາວລາວທີ່ຢູ່ອາເມລິກາເນາະ. ມື້ນີ້ຫັ້ນມີຂ່າວດ່ວນຂ່າວດີມາບອກພີ່ນ້ອງ ພີ່ນ້ອງຄົນລາວເຮົາທີ່ຢູ່ປະເທດອາເມລິກາ ໂດຍສະເພາະຜູ້ທີ່ມີລາຍຊື່ສົ່ງອອກຈາກປະເທດອາເມລິກາກັບມາລາວ ຫຼືວ່າຜູ້ທີ່ກຳລັງລັງເລ ລັງເລວ່າຊິຢູ່ຫຼືຊິໄປ ຊິຖ້າຈົນໄອສ໌ຈັບໄດ້ ຫຼືວ່າຊິໄປສະເໜີໂຕ ຫຼືວ່າຈະໄປສະເໜີໂຕຂໍກັບ. ເຮົາກະມື້ນີ້ມີຂ່າວດ່ວນຂ່າວດີເນາະ ຂອງພີ່ນ້ອງທີ່ຖືກສົ່ງກັບມາກ່ອນໜ້ານີ້ ທີ່ຖືກກັກໂຕໄວ້ຢູ່ໝ່ອງກັກໂຕເນາະ. ມື້ນີ້ກໍຄືເພິ່ນໄດ້ຮັບອິດສະຫຼະພາບແລ້ວ ກໍຄືໄດ້ອອກມາຈາກສະຖານທີ່ ມາຮອດປະເທດລາວເນາະ ມາຮອດວຽງຈັນ ເພິ່ນກໍຈະມີໝ່ອງກັກໂຕ ໝ່ອງໃຫ້ຢູ່ ຢູ່ຖ້າເຮັດເອກະສານ ຢູ່ຖ້າພີ່ນ້ອງມາແລ່ນເອກະສານເອົາ. ກະເທົ່າທີ່ມີຂ່າວອອກໄປແດ່ແລ້ວເນາະ ມີຂ່າວອອກໄປທາງຫຼາຍໆສື່ ບໍ່ວ່າຈະເປັນທາງເຟສບຸກ ຫຼືທາງຢູທູບ ແບບທາງມີເດຍຕ່າງໆເນາະ ແລະເຮົາກະເປັນຜູ້ໜຶ່ງທີ່ຕິດຕາມຂ່າວນີ້ມາຕະຫຼອດ ແລະມື້ນີ້ເຮົາກະໄດ້ຂ່າວດີມາບອກພີ່ນ້ອງ ທັງດີທັງດ່ວນ. ດ່ວນກໍຄືເພາະວ່າຫາກະໃໝ່ໆ ຮ້ອນໆ ສົດໆ ເລີຍເນາະ. ແຕ່ກ່ອນເຮົາຊິໄປເອົາຂ່າວດີອັນນັ້ນມາສູ່ພີ່ນ້ອງເບິ່ງ, ເຮົາຈະນຳສະເໜີຂ່າວຢູ່ໃນປະເທດລາວຊ່ວງປີໃໝ່ນີ້ກ່ອນເນາະ. ທາງການເພິ່ນໄດ້ມີປະກາດອອກມາເລື່ອງການສັນຈອນເນາະ ກໍຄືລົດເມສາຍໃຕ້ເນາະ ເພິ່ນໄດ້ອອກປະກາດ ຄືເພີ່ມການເດີນທາງຫັ້ນນະ ເພີ່ມຖ້ຽວລົດເມ ເພີ່ມຖ້ຽວລົດເມເນາະ ຈາກ 60 ຂຶ້ນມາເປັນ 80 ຖ້ຽວ ໃນຊ່ວງປີໃໝ່ເນາະ ເລີ່ມຕັ້ງແຕ່ວັນທີ 11 ຫາວັນທີ 13 ກໍຄືຈະມີລົດເມແບບອອກຈາກຄິວຫັ້ນນະ ທຸກ 15 ນາທີ. ຈາກທີ່ເຮົາເຄີຍນັ່ງລົດເມມາເນາະ ເຄີຍໃຊ້ບໍລິການລົດເມ ກໍຄືທຸກຊົ່ວໂມງ ທຸກຊົ່ວໂມງຈະມີລົດເມອອກຈາກຄິວລົດ ແຕ່ວ່າເພິ່ນຈະເພີ່ມມາເປັນທຸກ 15 ນາທີ. ໂອ້ ຫຼາຍເດ້ນີ້ນະ. ພາຍໃນມີແຕ່ສາມມື້ນີ້ເນາະ ວັນທີ 11 12 13 ກໍເພື່ອແບບ ຄືຊິມີພີ່ນ້ອງຫຼາຍໆຄົນທີ່ກັບມາຈາກໄທແດ່ກໍມີເນາະ ກັບມາໃນຊ່ວງປີໃໝ່ນີ້ ເພິ່ນກໍເລີຍເພີ່ມຖ້ຽວລົດເມ. ຕໍ່ມາເຮົາກໍມີຂ່າວດີຂອງສາມອ້າຍມາຕ້ອນເນາະ. ສຳລັບສາມອ້າຍທີ່ເພິ່ນໄດ້ອອກມາຈາກໝ່ອງກັກໂຕຫັ້ນນະ ແລ້ວກະບາງຄົນທີ່ມີພີ່ມີນ້ອງແລ່ນເອກະສານເອົາເນາະ ເພິ່ນກໍໄປຢູ່ນຳພີ່ນຳນ້ອງເພິ່ນ ແລ້ວກະສ່ວນບາງຄົນທີ່ຍັງໄດ້ອອກມາຈາກໝ່ອງກັກໂຕແລ້ວ ແຕ່ກະຍັງຖ້າພີ່ນ້ອງມາຮັບເອົາຢູ່ ອ້າຍຄຳຫຼ້າເພິ່ນກໍເອົາໄປເຊັກອິນຢູ່ໂຮເທວເນາະ ຖ້າພີ່ນ້ອງມາຮັບເອົາ. ຄິດວ່າ ເທົ່າທີ່ເຮົາສັງເກດ ກໍເຫັນເພິ່ນພາກັນໄປກິນເຂົ້າກິນນ້ຳແບບຢ່າງແຊບຢ່າງນົວເນາະ. ກໍຢາກໃຫ້ພີ່ນ້ອງມາເບິ່ງສະຖານະການໂຕຈິງກັບຄົນທີ່ຖືກສົ່ງກັບ ແລ້ວກໍຖືກໄດ້ມາຢູ່ ໄດ້ມາໃຊ້ຊີວິດຢູ່ໝ່ອງກັກໂຕເປັນເວລາປະມານໜຶ່ງເນາະ. ອ້າຍສາມຄົນນີ້ໜ້າຈະບໍ່ຮອດເດືອນເນາະ ອາດຈະ 2-3 ອາທິດ ຄັນ ໜ້າຈະ 2-3 ອາທິດນີ້ແຫຼະ ເທົ່າທີ່ເຮົາຕິດຕາມຂ່າວມາເນາະ. 2-3 ອາທິດເພິ່ນກໍໄດ້ໃບປະຈຳໂຕ ບັດປະຈຳໂຕ ບໍ່ໜ້າຈະເປັນ ID ເນາະ ແຕ່ວ່າເປັນບັດປະຈຳໂຕທີ່ຄ້າຍໆເພີມິດໃຫ້ຢູ່ປະເທດລາວໄດ້ ໂດຍທີ່ບໍ່ຕ້ອງ ຄືເຮົາເປັນນັກທ່ອງທ່ຽວນີ້ ເຮົາກໍຕ້ອງໄດ້ມີວີຊາເນາະ ແບບເພິ່ນນີ້ເພິ່ນກໍ ອັນນີ້ກໍອາດຈະແບບເປັນແບບແທນວີຊາຫັ້ນນະເນາະ ແຕ່ວ່າບໍ່ແມ່ນ ID ບໍ່ແມ່ນ ID ແລ້ວກໍບໍ່ແມ່ນແບບ ຄົນລາວເພິ່ນເອີ້ນຫຍັງ ໃບສຳມະໂນຄົວ ຍັງບໍ່ແມ່ນໃບສຳມະໂນຄົວເນາະ. ອັນນີ້ກໍຕ້ອງຖ້າ ແຕ່ໄດ້ຍິນພວກເພິ່ນເວົ້າວ່າ 3 ເຖິງ 5 ປີ. ຄັນແມ່ນເປັນເຮົານີ້ເນາະ ຄືແບບເຮົາມາໂດຍທີ່ແບບມີວີຊານັກທ່ອງທ່ຽວຈັ່ງຊີ້ ຄັນເຮົາຢູ່ແບບຕໍ່ເນື່ອງ ຢູ່ປະເທດລາວແບບຕໍ່ເນື່ອງ ຈົນປະມານ 10 ປີໄດ້ ເຮົາຈຶ່ງມີສິດໄປຂໍໃບສຳມະໂນຄົວ. ກໍຢາກໃຫ້ພີ່ນ້ອງມາເບິ່ງເນາະວ່າເພິ່ນຮູ້ສຶກຈັ່ງໃດ ເພິ່ນຮູ້ສຶກຈັ່ງໃດໃນການຖືກສົ່ງກັບມາປະເທດລາວ ແລ້ວກະໄດ້ຜ່ານໝ່ອງກັກໂຕ ແລ້ວກະໄດ້ອອກມາຢູ່ນຳພີ່ນ້ອງຫັ້ນນະ. ໄປຮັບຊົມກັນເລີຍ. ໂອ້ ໄດ້ອອກເບິດເກືອບເບິດສຸຄົນເນາະ. ເອົາ ດີໃຈນຳ ດີໃຈມາແລ້ວ ດີໃຈແລ້ວ. ໄປ ຍິ້ມແດ່ແມ່ ໄດ້ອອກມານີ້ເປັນຈັ່ງໃດ? ສະບາຍ. ຈະຢູ່ດີມີແຮງບໍ່? ຮະ? ຂອບໃຈຫຼາຍໆ. ມາກິນຫຍັງ? ກິນຫຍັງ? ມາກິນຫຍັງມື້ນີ້? ກິນອາຫານ ກິນລາບ. ເວົ້າດັງໆແດ່ ບໍ່ໄດ້ຍິນນະ. ຮະ? ລາບຊີ້ນ. ມື້ໜ້າຍັງເຮັດວິດີໂອເນາະ. ໂອ້ ໄດ້ອອກເບິດເກືອບເບິດສຸຄົນເນາະ. ເອົາ ດີໃຈນຳ ດີໃຈມາແລ້ວ ດີໃຈແລ້ວ. ຈັກໜ່ອຍໄດ້ໄປເອົາເພິ່ນເຂົ້າໂຮງແຮມກ່ອນ ເພາະວ່າ 12 ໂມງຍັງເຂົ້າໄດ້. ເອົາ ບໍ່ຝາກຫຍັງໄວ້ໝູ່ບໍ່? ເປັນຈັ່ງໃດ? ໂອ້ ຝາກຫຼາຍເວີຍ. ບໍ່ຝາກຂໍ້ຄວາມໃຫ້ໝູ່ບໍ່? ໝູ່ເອີຍວ່າ ໄດ້ອອກໄດ້ຫຍັງແລ້ວເດ້. ໄດ້ອອກໄດ້ຫຍັງແລ້ວ ມີຄວາມສຸກແລ້ວ. ປ້າລ້ຽງ ມີຫຍັງກໍມາ ຊຸດມາໝູ່ຄູ່ເດີ ຢູ່ແຖວອາເມລິກາມາຫຍັງກໍຢ່າລືມເພິ່ນຜູ້ນີ້ລະ ຜູ້ເປັນເອົາແລ່ນຄົນຫຼອກຄົນລາວເຮົາ ເອົາອອກມາລ້ຽງເກືອ ແມ່ນເພິ່ນນີ້ລະ ຢ່າລືມເພິ່ນເດີ ຊື່ອັນ ໃຫ້ຄຳລາ. ແລ່ນເອົາຜູ້ດຽວອອກຫວາ? ແລ່ນເອົາຜູ້ດຽວບໍ່ ຫຼືວ່າແລ່ນເອົາເບິດ? ແລ່ນເອົາເບິດທຸກຄົນນັ້ນແຫຼະ ແມ່ນເພິ່ນນີ້ແຫຼະແລ່ນເອົາຄົນອອກຫັ້ນ ຢ່າລືມເພິ່ນເດີ ແນວໃດກໍດີເດີ ຊອກຫາເພິ່ນໂລດ ຄັນອອກມາ. ໂອ້ຍເນາະ ໄດ້ອອກມາດີໃຈບໍ່ອ້າຍ? ໂອ້ ດີໃຈສຸດຂີດ ດີໃຈສຸດຂີດ. ນີ້ ເພິ່ນໄປຮັບນີ້ນະ ລຸງແນບນີ້ ດີໃຈເລີຍ. ອອກມາແລ້ວວ່າ ໝູ່ຄູ່ເອີຍວ່າ. ທົ່ວໂລກແຫຼະ ໃຜຢາກເບິ່ງກໍໃຫ້ໄປເບິ່ງ. ຮອດບ້ານຮອດເຊືອງແລ້ວ ນີ້ຝາກຄວາມເຖິງໝູ່ຄູ່ຢູ່ຕ່າງປະເທດເນາະ ອາເມລິກາ. ຂ້າພະເຈົ້າເອງກໍມາຮອດຢູ່ເຮືອນຊານ ຢູ່ກັບເອື້ອຍ ແລະ ອ້າຍເຂີຍແລ້ວ ປັດຈຸບັນນີ້ ກໍຂໍຂອບໃຈນຳອ້າຍຄຳຫຼ້າເນາະ ທີ່ວ່າເພິ່ນມາສົ່ງຢູ່ເຮືອນເນາະມື້ນີ້ ແລ້ວກໍແຕ່ຜ່ານມາເພິ່ນຊ່ວຍ ແຕ່ເຂົ້າມາແລ້ວກໍອອກມາແມ່ນເພິ່ນເບິດທຸກຢ່າງ ທີ່ວ່າຊ່ວຍເຫຼືອ ແລ້ວກໍຝາກໃຫ້ພີ່ນ້ອງໝູ່ຄູ່ຢູ່ຕ່າງປະເທດເນາະ ໄດ້ຮັບຮູ້ວ່າສະບາຍຢູ່ບ້ານເຮົາ ບໍ່ຕ້ອງຢ້ານດອກ ຜູ້ໃດຊິໄດ້ມານຳຫຼັງຫັ້ນນະ ມາໂລດ. ບັດກໍໄດ້ເລີຍເນາະ. ບັດກໍໄດ້. ໃສບັດນັ້ນນະ? ບັດປະຊາຊົນກໍໄດ້ຮຽບຮ້ອຍ. ບໍ່ແມ່ນບັດປະຊາຊົນ ບັດແບບສຳລອງ. ບັດສຳລອງ stateless ບໍ່ແມ່ນສັນຊາດລາວເດ້ໂຕນີ້ ອັນນີ້ສຳລອງຊື່ເດີ. ສຳລອງ. ຈະເວົ້າບໍ່ຜິດບໍ່ໄດ້. ປີໜຶ່ງ. ປີໜຶ່ງຕ້ອງໄປຕໍ່ແບບ work permit ນີ້ແຫຼະ ເວົ້າງ່າຍຊະ. ເຈົ້າເປັນຄົນບໍ່ມີສັນຊາດເດ້ ເປັນຕ່າງດ້າວນະ ບໍ່ແມ່ນຕ່າງດ້າວອີກ ເປັນຄົນແບບບໍ່ມີສັນຊາດເທື່ອ. ແມ່ນໆ. ຈົນກວ່າເຮົາຄ່ອຍໆເຮັດໄປ ພາຍໃນ ເພິ່ນມີນະໂຍບາຍມາໃນ 3 ປີ 5 ປີ ແລ້ວເຮົາຈັ່ງໄປແລ່ນວິ່ງເຕັ້ນເອົາ ເຂົ້າໃຈບໍ່? ເພິ່ນແປມາຈັ່ງຊັ້ນ ແຕ່ວ່າຄວາມໝາຍວ່າເປີດທະນາຄານໄດ້ ຊື້ນີ້ຊື້ຫັ້ນໄດ້ ແຕ່ວ່າຊື້ເຮືອນຍັງບໍ່ໄດ້ເທື່ອເນາະ ໄດ້ທະລໍທອຍ ເພາະວ່າພວກຂ້ອຍກໍຍັງ 3 ປີພຸ້ນຈັ່ງໄດ້ນະ. ເອົາ. ໂອເຄ ຂອບໃຈນຳຫຼາຍເດີ. ຈັ່ງໃດເຈົ້າ ລຸງແນບ? ໂອເຄຢູ່ດອກ ຄືແຊມອອກບ້ານມາແລ້ວ. ລຸງແນບນີ້ຈະໄປຈັ່ງໃດ ລຸງແນບເຮົານີ້? ອອກມາແລ້ວ. ໂອ້ ຄືລຸງແນບເດ້ ບາດໃສ່ຊຸດຈັ່ງຊີ້ນະ ຄືລຸງແນບເດ້ ຕອນໃສ່ຊຸດຈັ່ງຊີ້ນະ. ມາຫາໝູ່ຫາຄູ່ປັດຈຸບັນນີ້ ທຸກສິ່ງທຸກຢ່າງກໍເພິ່ນຊ່ອຍເຫຼືອເນາະ ຄືຄຳຫຼ້ານີ້ລະ. So ຊ່ອຍອອກມາ. We got ມາຫຼິ້ນນຳໝູ່ນຳຄູ່ ນັ້ນແຫຼະ ໝູ່ຄູ່ຢູ່ອາເມລິກາກໍມາກັນ ນັ້ນແຫຼະ ຢ່າລືມເພິ່ນຊື່ຄຳຫຼ້າ ເພິ່ນໄດ້ເຫັນ. ເຈົ້າເວົ້າຫຼາຍ ເວົ້າຫຼາຍ ຊື່ຂ້ອຍບໍ່ຢາກດັງ. ໂອເຄ ແລ້ວກໍ ໂອເຄ ແລ້ວກໍສຸດທ້າຍກໍສະບາຍດີປີໃໝ່ເນາະ. Happy New Year ເດ້ Happy New Year ໄດ້ອອກມາກ່ອນປີໃໝ່ເນາະ ອຸ້ມຊູໄດ້ອອກມາປີໃໝ່ກ່ອນເນາະ. ໂອເຄ ໂອເຄ ເອົາ. ຕໍ່ມາເນາະ ຕໍ່ມາກໍມີພີ່ນ້ອງສອບຖາມເຮົາມາວ່າ ຄັນຄືຈະກັບມາຢູ່ປະເທດລາວ ຄັນຄືຈະກັບມາຢູ່ປະເທດລາວ ຕ້ອງເລີ່ມຈາກໝ່ອງໃດຫັ້ນນະເນາະ. ໂອ້ ດຽວກ່ອນເຮົາຊິໄປເວົ້າເລື່ອງນັ້ນ ເຮົາມີອີກເລື່ອງໜຶ່ງຢາກມາແຈ້ງພີ່ນ້ອງເນາະ ກໍຄືຕອນນີ້ມີຂ່າວອອກມາແລ້ວວ່າ ICE ກັບ IRS ກໍຄືເຮັດນຳ ແບບຮ່ວມມືກັນແລ້ວ ICE ກັບ IRS ກໍຄືຮ່ວມມືກັນແລ້ວ. ສຳລັບພີ່ນ້ອງຜູ້ທີ່ເຮັດວຽກແລ້ວກະເສຍແທັກ ຊຶ່ງ IRS ຈະມີຂໍ້ມູນສ່ວນໂຕເຮົາທຸກຢ່າງຫັ້ນນະ ອັນນີ້ກໍມາແຈ້ງໄວ້ເນາະ. ໂອເຄ ສຳລັບພີ່ນ້ອງທີ່ຖາມມາວ່າ ຄັນແມ່ນຄິດຢາກກັບມາຢູ່ປະເທດລາວ ເລີ່ມຈາກໝ່ອງໃດ ມາຢູ່ໄດ້ຈັ່ງໃດເນາະ. ກະມາແບບ ຄັນແມ່ນຕຽມໂຕມາແລ້ວ ກໍຄືແບບຂາຍບ້ານຂາຍເຮືອນຂາຍທຸກຢ່າງ ຕັດສິນໃຈຄັກແນ່ແລ້ວວ່າຊິບໍ່ກັບໄປອີກ. ໃນກໍລະນີທີ່ວ່າ ຄັນຄິດຢາກກັບມາປະເທດລາວ ຕ້ອງໃຊ້ເອກະສານອັນໃດແດ່ນີ້ນະ ອັນນີ້ເຮົາແນະນຳໄດ້ເນາະ ກໍຄືມາໂລດ ມາແບບນັກທ່ອງທ່ຽວ ມາຮອດນີ້ປຸບ ເຮົາກະ ມັນຈະມີແບບ ຄັນແມ່ນເຮົາບໍ່ຢາກຍາກເນາະ ເຮົາກໍໄປເອົາ e-visa ກໍຄືເຮົາຂໍວີຊາອອນລາຍ. ຄັນແມ່ນເຮົາໂອເຄ ມາເອົາວີຊາຢູ່ເດີ່ນບິນເລີຍກໍໄດ້ ເຮົາກະມາແລ້ວກໍມາເອົາວີຊາຢູ່ເດີ່ນບິນເນາະ. ຄ່າວີຊາກໍ 40 ດອນລາ. ຄັນແມ່ນເຮົາບໍ່ມີຮູບ ຮູບກໍຄືຮູບທີ່ເຮົາໃຊ້ໃນພາສປອດຫັ້ນນະ ເຮົາຖືມາສີ່ຫ້າໃບ ຫຼືວ່າຖືມາອີ່ຫຍັງທີ່ມັນເຫຼືອເຮົາໃຊ້ຫັ້ນນະ ກໍຖືມາແລ້ວເຮົາກໍເອົາຮູບອັນນັ້ນໃຫ້ເພິ່ນ ເຮົາກໍບໍ່ເສຍຕື່ມດອນໜຶ່ງ ກໍຄື 40 ດອນລາ. 40 ດອນລາ ພີ່ນ້ອງກໍຈະໄດ້ 30 ມື້ເນາະ ເພາະວ່າເຮົາມາໃນຖານະນັກທ່ອງທ່ຽວ. ມາຮອດນີ້ແລ້ວ ເຮົາມີທີ່ພັກທີ່ຫຍັງແລ້ວ ເຮົາກໍໄປຂໍວີຊາເປັນວີຊາ 12 ເດືອນ. ວີຊາ 12 ເດືອນນີ້ ຄັນແມ່ນທາງການແລ້ວເພິ່ນຈະເອີ້ນວ່າ digital nomad ເນາະ. ຄັນແມ່ນເຮົາຢາກໃຊ້ວີຊາໂຕນີ້ ແລະ ເຮົາຕ້ອງການຄົນຄ້ຳປະກັນໃຫ້ ກໍໃຫ້ສຳນັກງານເຮັດໃຫ້. ສຳນັກງານທີ່ເຮົາໃຊ້ບໍລິການນີ້ ເພິ່ນຮັບປະກັນໃຫ້ ກໍຄືຕາມນີ້ເນາະ ເຮົາຈະວາງລິງໄວ້ໝ່ອງຕິດຕໍ່ຫາຫັ້ນນະ ເພາະວ່າມີຊ່ອງຂອງ ຊ່ອງຫຍັງເນາະ Retired Recharge Rome Retire Recharge Rome ເນາະ ລາວໄດ້ສຳພາດ ແຕ່ກີ້ສຳນັກງານນີ້ຊິບໍລິຫານໂດຍ Chris Bark ແຕ່ວ່າ Chris Bark ລາວໄດ້ເສຍຊີວິດໄປໃນຊ່ວງເດືອນ 1 ຫຼືເດືອນ 2 ນີ້ແລ້ວເນາະ ກໍເລີຍມີຄົນທີ່ take over ຊື່ວ່າ Stan ຊຶ່ງສຳລັບເຮົາແລ້ວ ເຮົາໄວ້ວາງໃຈກັບສຳນັກງານນີ້ເນາະ ເພາະວ່າເຮົາໃຊ້ບໍລິການເພິ່ນມາແລ້ວ. ກະເລີ່ມຕົ້ນກະຂັ້ນຕອນເລີ່ມຕົ້ນກະຄືສ່ຳນີ້ເນາະ ພີ່ນ້ອງມາເລີຍ ມາຮອດປະເທດລາວແລ້ວກະໄປຂໍປ່ຽນຈາກວີຊານັກທ່ອງທ່ຽວມາເປັນວີຊາ 12 ເດືອນ. ພໍເຮົາໄປເດີນເລື່ອງກັບສຳນັກງານນີ້ ເພິ່ນກໍຈະຂໍເປັນ ຈະມີ ເພິ່ນເອີ້ນວ່າໜັງສືຜ່ານແດນ. ພໍໄດ້ໜັງສືຜ່ານແດນນີ້ມາແລ້ວ ເຮົາກໍຖືໜັງສືຜ່ານແດນນີ້ອອກຈາກປະເທດລາວ. ອອກຈາກປະເທດລາວກໍງ່າຍໆເນາະ ຂ້າມໄປປະເທດໄທ ຄືຂ້າມໄປທາງຂົວມິດຕະພາບຫັ້ນນະ ນັ່ງລົດເມກໍໄດ້ ນັ່ງລົດຕູ້ສ່ວນໂຕ ຫຼືວ່າມີພີ່ນ້ອງພາໄປກໍໄດ້. ໄປແລ້ວກໍເວລາກັບເຂົ້າມາ ເຮົາກໍເອົາໜັງສືຜ່ານແດນທີ່ສຳນັກງານເພິ່ນແລ່ນໃຫ້ເຮົາຫັ້ນເນາະ ໄປໃຫ້ເຈົ້າໜ້າທີ່ເບິ່ງ. ເຈົ້າໜ້າທີ່ກໍຊິຈ້ຳຕາວີຊາໃຫ້ເຮົາ ຊຶ່ງຈະປ່ຽນຈາກວີຊານັກທ່ອງທ່ຽວມາເປັນວີຊາ 12 ເດືອນນີ້ເນາະ. ອັນນີ້ແມ່ນຄຳຖາມໜຶ່ງເນາະ. ຄຳຖາມຕໍ່ມາກໍຄືມີຄົນຖາມວ່າ Do you stuck in Laos? ຄຳຕອບກໍຄືບໍ່ເນາະ. ສຳລັບຜູ້ທີ່ຫາກະເຂົ້າມາຕິດຕາມເຮົາໃໝ່ ຫຼືວ່າຜູ້ທີ່ເລື່ອນຜ່ານແລ້ວກໍມາພໍ້ວິດີໂອຂອງເຮົາ ມາພໍ້ຊ່ອງຂອງເຮົາເນາະ ບໍ່ໄດ້ stuck ຢູ່ລາວເນາະ. ເຮົາຈະກັບອາເມລິກາເທື່ອໃດກໍໄດ້ ມື້ໃດກໍໄດ້ເນາະ ເພາະວ່າເຮົາເປັນ US citizen ແລ້ວກະເຮົາຢູ່ປະເທດລາວ ແບບບໍ່ໄດ້ປ່ຽນສັນຊາດ ຫຼືວ່າບໍ່ໄດ້ມາເຮັດ business ຢູ່ນີ້ ເຮົາບໍ່ແມ່ນນັກທຸລະກິດ ເຮົາບໍ່ແມ່ນນັກລົງທຶນອີ່ຫຍັງເນາະ. ເຮົາມາຢູ່ແບບ ທີແລກຕອນເຮົາມາໃໝ່ໆ ເຮົາກໍມາໃຊ້ວີຊານັກທ່ອງທ່ຽວທຸກໆ ເພາະວ່າເຮົາເປັນຄົນເຊື້ອຊາດ ເພິ່ນເອີ້ນວ່າເຊື້ອຊາດລາວເນາະ ເຮົາເກີດຢູ່ປະເທດລາວຫັ້ນນະ ເຊື້ອຊາດລາວ ສັນຊາດອາເມລິກາ. ເຮົາເປັນຄົນເຊື້ອຊາດລາວ ເຮົາກໍໄດ້ສິດຢູ່ 90 ມື້ ແຕ່ບໍ່ແນ່ໃຈວ່າຊ່ວງ 90 ມື້ນະ ເປັນຊ່ວງເພິ່ນໂປຣໂມດການທ່ອງທ່ຽວລາວບໍ່. ໄດ້ຍິນວ່າເພິ່ນກັບມາເປັນ 30 ມື້ແລ້ວ ອັນນີ້ເຮົາກໍບໍ່ແນ່ໃຈເນາະ ເພາະວ່າເຮົາປ່ຽນຈາກວີຊານັກທ່ອງທ່ຽວມາເປັນວີຊາ 12 ເດືອນ ຊຶ່ງເຮົາເລີ່ມໃຊ້ວີຊາ 12 ເດືອນນີ້ມາຕັ້ງແຕ່ ຈູນຂອງປີກາຍນີ້ເນາະ ຈູນປີນີ້ ກໍຄືຍັງອີກເດືອນສອງເດືອນນີ້ ມັນກໍຈະ expire ແລ້ວ ເຮົາກໍຕ້ອງໄດ້ໄປຕໍ່. ກໍຄືບໍ່ໄດ້ສະຕັກເນາະພີ່ນ້ອງ. ເຮົາມາຕອນປີ 2020 ກໍຄືເຮົາເອົາພໍ່ມາສົ່ງ. ຕອນທີ່ເອົາພໍ່ມາສົ່ງ ເຮົາກໍບໍ່ໄດ້ມີຄວາມຕັ້ງໃຈວ່າຊິຢູ່ດົນຫັ້ນນະ, ກະວ່າຊິຢູ່ນຳພໍ່ ຊິຢູ່ເປັນໝູ່ເພິ່ນເດືອນສອງເດືອນ the most ຈົນກວ່າເຮົາຊິແບບຫາຄົນມາຢູ່ເປັນໝູ່ເພິ່ນ ຫາຄົນມາເທກແຄເພິ່ນ ກະເຊັດອັບອີ່ຫຍັງໃຫ້ເພິ່ນລຽບຮ້ອຍ ແລ້ວເຮົາກະຈະກັບອາເມລິກາຫັ້ນນະ. ແຕ່ພໍມາຢູ່ ມາຮອດປະເທດລາວໄດ້ປະມານສອງສາມອາທິດເນາະ, ຊ່ວງນັ້ນເປັນຊ່ວງໂຄວິດ ກໍເລີຍຖືກກັກໂຕ ຖືກກັກໂຕ. ຫຼັງຈາກນັ້ນຮູ້ສຶກວ່າປີໜຶ່ງ ຫຼືປີປາຍນີ້ແຫຼະເນາະ ເພິ່ນກໍເລີ່ມທະຍອຍມີການອະນຸຍາດໃຫ້ຄົນທີ່ຖືກກັກໂຕຢູ່ປະເທດລາວ ທີ່ມີຈຸດປະສົງຢາກກັບປະເທດອາເມລິກາຫັ້ນນະ ຫຼືວ່າປະເທດອື່ນໆຫັ້ນນະ ໃຫ້ ເພິ່ນກໍມີແບບວ່າມີຂໍ້ສະເໜີວ່າໃຫ້ກັບໄດ້ເນາະ ແຕ່ກໍຕ້ອງຈອງຍົນໄວ້ເປັນເວລາເດືອນ ຫຼື 2 ເດືອນນີ້ແຫຼະ ຈົນແບບຄົນ ຜູ້ໂດຍສານຫຼາຍພໍຫັ້ນນະ ຫຼາຍພໍຖ້ຽວບິນເພິ່ນຫັ້ນນະ. ແຕ່ຫຼັງຈາກທີ່ເຮົາຢູ່ມາເລື້ອຍໆເນາະ ຢູ່ເປັນໝູ່ພໍ່ມາເປັນເວລາໄດ້ປີປາຍເນາະ ພໍ່ເພິ່ນກໍເສຍ ພໍ່ເພິ່ນເສຍ ແລ້ວເຮົາກໍບໍ່ມີຄວາມ ຍັງຢາກຢູ່ຕໍ່ຫັ້ນນະ ເຮົາຍັງບໍ່ມີຄວາມຮູ້ສຶກວ່າຢາກກັບປະເທດອາເມລິກາເທື່ອ. ເຮົາກໍຢູ່ມາເລື້ອຍໆ ແລ້ວກະທີແລກເຮົາກໍຕໍ່ວີຊາເຮົາມາເລື້ອຍໆເນາະ ແລ້ວກະຈົນປີກາຍນີ້ ປະເທດລາວມີໃຫ້ໃຊ້ ມີວີຊາມາໃໝ່ ກໍຄື 12 ເດືອນນີ້ ເຮົາກໍເລີຍວ່າໄດ້ຄວາມສະດວກສະບາຍເພີ່ມຂຶ້ນ. ອັນນີ້ກໍມາຕອບພີ່ນ້ອງແລ້ວເນາະ ວ່າມາສະຕັກຢູ່ລາວບໍ່? ບໍ່ໄດ້ສະຕັກດອກ ເຮົາຢາກກັບອາເມລິກາມື້ໃດກໍໄດ້ ເພາະວ່າເຮົາບໍ່ໄດ້ເຮັດ ເຮົາບໍ່ໄດ້ເຮັດຜິດກົດອີ່ຫຍັງເນາະ ເຮົາບໍ່ໄດ້ເຮັດຜິດກົດຂອງອາເມລິກາອີ່ຫຍັງ. ແລ້ວກະມີຖາມມາອີກວ່າ ຊື້ເຮືອນຊື້ດິນຢູ່ປະເທດລາວໄດ້ບໍ່? ອັນນີ້ບໍ່ໄດ້ເດີ ທີ່ເຮົາມີເຮືອນຢູ່ນີ້ ກໍຄືເປັນເຮືອນທີ່ແມ່ເຮົາສ້າງເອົາໄວ້ ແຕ່ວ່າບໍ່ໄດ້ແມ່ນຊື່ເຮົາເນາະ ເປັນຊື່ຄົນອື່ນ ເປັນຊື່ຫຼານ ເປັນຊື່ພີ່ຊື່ນ້ອງ. ຄັນແມ່ນຊື້ເຮືອນເນາະ ຕ້ອງການຊື້ເຮືອນ ເຮົາກໍຕ້ອງຫາຜູ້ທີ່ເຮົາໄວ້ວາງໃຈ ແລ້ວກະຄັນບໍ່ຢາກຊື້ ເຮົາກໍເຮັດເປັນແບບມີສັນຍາແບບລີສຫັ້ນນະ ແບບເຊົ່າ ສັນຍາເຊົ່າແບບ ສັນຍາເຊົ່າແບບ long term ຫັ້ນນະ ຄືແບບ 5 ປີ 10 ປີ 20 ປີ ອີ່ຫຍັງຈັ່ງຊີ້ຫັ້ນນະ ແບບນັ້ນກໍມີ. ອັນນີ້ກໍຕ້ອງໄປ ຄັນແມ່ນເຈົ້າສົນໃຈເລື່ອງນີ້ອີ່ຫຼີກໍບໍ່ຍາກເນາະ ກໍເຂົ້າໄປຕິດຕໍ່ຫາສຳນັກງານທີ່ເພິ່ນແລ່ນເອກະສານກ່ຽວກັບການຍົກຍ້າຍ ການອີ່ຫຍັງນີ້ແຫຼະ ຊິມີເບິດແຫຼະ ສຳນັກງານທີ່ເຮົາວາງລິງໄປນີ້ເນາະ. ມີຫຍັງອີກ? ເອົ້າ ມື້ນີ້ກະມີສ່ຳນີ້ເນາະ ກໍຄືເຮົາດີໃຈນຳພີ່ນ້ອງຄົນລາວທີ່ຖືກສົ່ງໂຕກັບມາ ແລ້ວເພິ່ນໄດ້ຟຣີດອມແລ້ວ ໄດ້ອອກຈາກໝ່ອງກັກໂຕແລ້ວ ແລ້ວກະມີໃບສຳລອງເນາະ ເພິ່ນເອີ້ນໃບອີ່ຫຍັງ ID ສຳລອງເນາະ ມີບັດປະຈຳໂຕສຳລອງ ກໍຄື ກໍດີໃຈນຳເນາະ ແລ້ວກະພີ່ນ້ອງຜູ້ທີ່ຍັງລັງເລຢູ່ ກະຄັນເຫັນ ຫຼືວ່າພີ່ນ້ອງຜູ້ໃດທີ່ເຫັນວິດີໂອນີ້ ເຫັນຄລິບນີ້ເນາະ ແລ້ວກະມີຮູ້ຈັກຄົນທີ່ແບບຄຶດຍັງລັງເລຢູ່ ຢາກກັບແດ່ ບໍ່ຢາກກັບແດ່ ຍັງຕັດສິນໃຈບໍ່ໄດ້ ຍັງຄຶດຢ້ານຢູ່ ຍັງບໍ່ຮູ້ ບໍ່ແນ່ ບໍ່ນອນ ບໍ່ໝັ້ນໃຈປານໃດເນາະ ກະແຊຄລິບນີ້ຕໍ່ໄປເນາະ ເພື່ອເພິ່ນຈະໄດ້ເຫັນວ່າ ຄົນທີ່ໄດ້ກັບມາແລ້ວ ເພິ່ນຜ່ານຫຍັງມາແດ່ ເພິ່ນຮູ້ສຶກຈັ່ງໃດແດ່ເນາະ. ເອົາ ມື້ນີ້ກະຈົບສ່ຳນີ້ເນາະ. ເລື່ອງໜຶ່ງທີ່ເຮົາຢາກເຕືອນພີ່ນ້ອງໄວ້ກໍຄື ຢ່າລືມວ່າຕອນນີ້ ICE ກັບ IRS ເຂົາຮ່ວມມືກັນແລ້ວ ຊຶ່ງນັ້ນຈະເຮັດໃຫ້ ICE ໄດ້ມີຂໍ້ມູນຫຼາຍຂຶ້ນໄປຕື່ມເນາະ ສຳລັບທີ່ຈະຄົ້ນຫາຜູ້ທີ່ຢູ່ແບບຜິດກົດໝາຍ. ສຸດທ້າຍນີ້ກໍຂໍໃຫ້ພີ່ນ້ອງທຸກຄົນໂຊກດີເນາະ. ເຮົາກໍດີໃຈນຳພີ່ນ້ອງຄົນລາວທີ່ຖືກໂຕສົ່ງມາ ແລ້ວເພິ່ນກະເຫັນພວກເພິ່ນກະມີຄວາມສຸກດີເນາະ. ເຮົາກະດີໃຈນຳພວກເພິ່ນກະປອດໄພ ແລ້ວກະມີຄວາມສຸກດີ. ເອົາໄວ້ມີອີ່ຫຍັງຄືບໜ້າ ເຮົາຈະມາລາຍງານພີ່ນ້ອງ. ປີໃໝ່ລາວນີ້ກໍຂໍໃຫ້ພີ່ນ້ອງ ບໍ່ວ່າຊິຢູ່ໃກ້ ຫຼືວ່າຢູ່ໄກເນາະ ຮັກສາສຸຂະພາບ, ໄປຫຼິ້ນໄປທ່ຽວກໍໃຫ້ລະມັດລະວັງເນາະ, ກິນເຫຼົ້າເມົາແລ້ວກໍ ພະຍາຍາມບໍ່ຂັບລົດ. ສຸດທ້າຍນີ້ກະຂໍຂອບໃຈນຳພີ່ນ້ອງຫຼາຍໆເນາະ ທີ່ໃຫ້ຄວາມສົນໃຈ ແລ້ວກະຕິດຕາມເລື່ອງລາວຂອງພີ່ນ້ອງຄົນລາວເຮົາທີ່ຖືກສົ່ງໂຕກັບມາປະເທດລາວ ວ່າເພິ່ນມີຄວາມເປັນຢູ່ຈັ່ງໃດ ແລະເພິ່ນປອດໄພບໍ່ ເພິ່ນຮູ້ສຶກຈັ່ງໃດຫັ້ນນະເນາະ. ກໍຕິດຕາມນຳກັນຕໍ່ໄປ. ເຮົາກໍຄິດວ່າຍັງມີຫຼາຍຢູ່ເນາະ ທີ່ຈະແບບ ທີ່ຈະສະເໜີໂຕກັບມາເອງ ແລ້ວກະອາດຈະຖືກຈັບ ແລ້ວກະຖືກສົ່ງກັບມາເນາະ. ເຮົາກະຕິດຕາມໄປນຳກັນເນາະພີ່ນ້ອງເນາະ. ສຸດທ້າຍນີ້ກະຂອບໃຈທີ່ພີ່ນ້ອງເຂົ້າມາຮັບຊົມ. ເອົາໄວ້ພໍ້ກັນໃໝ່. ສະບາຍດີ.